ກ່າວທັກທາຍສະບາຍດີ ວັນທີ 1 ເມສາເນາະ ປີ 2025 ປີໃໝ່ເນາະ ກ້າວເຂົ້າສູ່ປີໃໝ່ແລ້ວເນາະ ເຂດພິເສດສາມຫຼ່ຽມທອງຄຳເນາະ ຄ່ຳຄືນວັນທີ 1 ເນາະ ເດືອນ 4 ປີ 2025 ນີ້ ບັນຍາກາດວັນທີ 1 ເນາະ ຫຼັງທ່ຽງຄືນເນາະ ໃກ້ຈະເປັນສົງການແລ້ວເນາະ ຈະຫຼິ້ນນ້ຳຫຼິ້ນນ້ຳແລ້ວ ຈະເລີ່ມມີການຫຼິ້ນນ້ຳຫຼິ້ນສົງການປີໃໝ່ແລ້ວ ວັນທີ 1 ປາຍນີ້ເນາະ ຄາສິໂນກໍເລີ່ມຄຶກຄັກແລ້ວເນາະ ບາງບ່ອນກໍເລີ່ມຈັດງານລ້ຽງກິນປີໃໝ່ກັນແລ້ວ ຫຼາຍໆຄົນທີ່ກຳລັງສ້າງໃໝ່ ບັນຍາກາດຕະຫຼາດກວາງຊີ ລົດກໍຍັງຫຼາຍຢູ່ເນາະ ລົດນີ້ ຊ່ວງນີ້ກໍລົດທ່ຽວ ບໍລິການລົດຈັກໃຫ້ເຊົ່າລູກຄ້າເນາະ ພາຍໃນເຂດພິເສດສາມຫຼ່ຽມທອງຄຳນີ້ ຕະຫຼອດ 24 ຊົ່ວໂມງເນາະ ແຕ່ຊ່ວງປີໃໝ່ຈະມີການປິດເນາະ ປະມານວັນທີ 10 ປາຍນີ້ ຈະບໍລິການລົດຈັກໃຫ້ເຊົ່າກໍຊ່ວງປະມານວັນທີ 1 ຮອດວັນທີ 10 ເນາະ ຫຼັງຈາກປີໃໝ່ຈະໄດ້ກັບບ້ານ. ລ່າສຸດເນາະ ບັນຍາກາດວັນທີ 1 ເດືອນ 4 ເຂດພິເສດສາມຫຼ່ຽມທອງຄຳ ຍັງງຽບເຫງົາຢູ່ເນາະ ບາງບ່ອນກໍ ໃນຍາມຄ່ຳຄືນເດີ ນີ້ຕອນທ່ຽງຄືນ ຕໍ່ໜ້າໂຮງແຮມຫ້າດາວ ໂຮງແຮມດອກງິ້ວຄຳເນາະ. ໂຮງແຮມແຫ່ງດອກງິ້ວຄຳຫ້າດາວ ຕະຫຼາດນ້ຳ ເຂົາບໍ່ເປີດໄຟນະຊ່ວງນີ້ ເຂົາຈະເປີດເປັນໄລຍະ ສອງໄລຍະ. ສົ່ງລົດຈັກລູກຄ້າເນາະ ຍາວໄປເນາະ ສົ່ງລົດຈັກ ບໍລິການລົດຈັກລົດເຊົ່າ ຕະຫຼອດ 24 ຊົ່ວໂມງພາຍໃນເຂດເນາະ ເອີ້ນໃຊ້ບໍລິການໄດ້ເດີ ພາຍໃນເຂດ 24 ຊົ່ວໂມງ ບໍລິການລົດຈັກໃຫ້ເຊົ່າ ໄຊນາທາວ. ອັນນີ້ແມ່ນຖະໜົນທາງໄຊນາທາວເນາະ ສາມາດຍ່າງຫຼິ້ນຖະໜົນໄຊນາທາວ. ປົກກະຕິເນາະ ເຂົາກຳລັງປັບປຸງອັນນີ້ກັນເນາະ. ວັນເສົາວັນທິດຈະຄຶກຄື້ນເນາະ ເຂດພິເສດນີ້ ວັນເສົາວັນທິດນີ້ພະນັກງານເລີກວຽກພັກວຽກຫຼາຍ ຊ່ວງນີ້ຈະງຽບໜ້ອຍໜຶ່ງ. ໄປມາທາງໄຊນາທາວເນາະ ມາທາງຖະໜົນລາວຈີນ ທາງໄຊນາທາວ. ອັນນີ້ຄືໂຮງບານນະ ໂຮງບານເນາະ ບ່ອນຕວດເລືອດເນາະ ບ່ອນຮັກສາຄົນເຈັບ. ເອົາລົດຈັກມາສົ່ງລູກຄ້າຢູ່ຮ້ານບຸບເຟຊີ້ນດາດນີ້ເນາະ 99 ຢວນ. ໄດ້ມາກິນຕະຫຼອດຢູ່ເນາະ ຮ້ານນີ້ເນາະ ບໍ່ໄດ້ມາກິນດົນແລ້ວ. ຈັກມາສົ່ງລູກຄ້າ 24 ຊົ່ວໂມງເນາະ. ທາງນີ້ຈະຄຶກຄັກໜ້ອຍໜຶ່ງເນາະ ທາງນີ້ນະ ໄຟແສງສີຫຍັງ ວ້າວ ຮອດແລ້ວ ຮອດ ເນຍ ລົດຈັກ ລູກຄ້າກິນບຸບເຟຢູ່ນີ້.